ເມືອງເຟືອງເດີພີ່ນ້ອງ ຈະໄປແຫ່ບັ້ງໄຟ ເບິ່ງດູ. ຄຳຫຼ້າຈະເກັບພາບບັນຍາກາດກ່ອນກຽມໄປແຫ່ບັ້ງໄຟມາໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ເຂົາເຈົ້າກໍຈະນຸ່ງເຄື່ອງເປັນສີດຽວກັນເລີຍໄດ໋ພີ່ນ້ອງ. ອັນນີ້ກໍຈະເປັນວັດບ້ານໂພນທອນ. ຕອນທີ່ເພິ່ນສ້າງວັດນີ້ ຄຳຫຼ້າກໍມີໂອກາດໄດ້ມາເທື່ອໜຶ່ງເດ້ ມາປ້ອນສິມ ມາຮ່ວມອະນຸໂມທະນານຳຫັ້ນນະເນາະ ຄືວ່າແຫຼະ. ແລ້ວມື້ນີ້ກໍໄດ້ກັບຄືນມາອີກຄັ້ງ ໄດ້ມາເບິ່ງ. ຕອນນັ້ນມາຍັງບໍ່ຮູ້ວ່າວັດ ຮູບຮ່າງວັດຊິອອກມາເປັນຈັ່ງໃດ ແຕ່ມາຕອນນີ້ ໂອ້ຍ ງາມຫຼາຍພີ່ນ້ອງເອີຍ. ນີ້ຈະເປັນບັນຍາກາດທີ່ເຂົາເຈົ້າກຽມທີ່ຈະໄປແຫ່ບັ້ງໄຟ ບັ້ງໄຟໝື່ນ ບັ້ງໄຟລ້ານ ບັ້ງໄຟແສນ ພີ່ນ້ອງ. ໂອ້ ເພິ່ນກໍກຳລັງກຽມສ້າງພະຍານາກໃໝ່ເດ້ພີ່ນ້ອງ. ໄປພີ່ນ້ອງ ຄຳຫຼ້າຊິພາພີ່ນ້ອງໄປເບິ່ງ ຈະມີການແຕ່ງຢູ່ແຕ່ງ ເຄື່ອງຢູ່ເຄື່ອງກິນ. ໂອ້ຍ ຜູ້ສາວນ້ອຍກໍຈະໄປເປັນນາງລຳບັ້ງໄຟເນາະ ນາງບັ້ງໄຟ. ຍິ້ມເດີ ເອົາແຕ່ສາວນ້ອຍງາມໆ ສາວເມືອງເຟືອງ ຂາວໆ ສາວງາມ. ເບິ່ງດູ ໂອ້ຍ ໜ້າຮັກແທ້ວ່າ. ໂອ້ຍ ພີ່ນ້ອງ ງາມຄັກງາມແນ່. ກ່ອນໄປນີ້ກໍກຽມນຸ່ງເຄື່ອງນຸ່ງຂອງເນາະ ດອກໄມ້ດອກຕອກ. ໂອ້ ເພິ່ນຈະມີບ່ອນໃຫ້ແຕ່ງຢູ່ພຸ້ນ. ໄປ ຊິພາໄປ ຕອນນີ້ກຳລັງຂຶ້ນກັນເດີ. ຍິ້ມກັນ ຍິ້ມກັນ. ເບິ່ງພີ່ນ້ອງ ໂອ້ຍ ອັນນີ້ເປັນຂະບວນຢູ່ບ້ານໂພນທອນເດີພີ່ນ້ອງ. ແຕ່ວ່າຈຸດພິເສດກຽນເມືອງເຟືອງນີ້ ເພິ່ນກໍຈະມີນ້ຳແບບນີ້ແຫຼະ ຢູ່ກາງວັດກໍຈະມີນ້ຳເດີພີ່ນ້ອງ. ບັນຍາກາດການກຽມເຄື່ອງ ກຽມກວງກ່ອນຈະໄປແຫ່ບັ້ງໄຟ. ໄປ ຄຳຫຼ້າຊິພາເຂົ້າໄປ ກໍຈະມີກິນເຂົ້າເນາະ ເພິ່ນກໍກຽມຂອງຢູ່ຂອງກິນມາໃຫ້ຂະບວນການໄດ້ກິນໄດ້ຢູ່ ກິນເຂົ້າອີ່ມແລ້ວກໍອອກໄປ. ຫ້ອງນັ້ນກໍຈະເປັນກຽມເຄື່ອງ. ເດ້ພີ່ນ້ອງ ເຂົາເຈົ້າຊິຂຶ້ນລົດແລ້ວເພິ່ນວ່າ ກຽມຂຶ້ນລົດແລ້ວເພິ່ນວ່າ. ຕ້ອງໄດ້ກຽມພ້ອມເດ້ເນາະ. ແຄ່ແຕ່ວ່າມື້ນີ້ຝົນບໍ່ຕົກເນາະ. ຝົນຕົກຈະກິນເມືອກະ. ຄັນຝົນຕົກແຕ່ລະປີຝົນຕົກແມ່ນບໍ່? ຕົກກໍ ປີກາຍກໍຕົກ. ຝົນຕົກກໍມ່ວນເນາະ. ເດ້ ເພິ່ນກໍແບ່ງແຜ່ກັນເດ້. ໄປ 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 ນຸເອົາອອກມາເອົາ. ຄຳຫຼ້າກໍຊິ ອັນນີ້ຈະເປັນຜູ້ເຖົ້າຜູ້ແກ່ ກະສ່ຳຄຳຫຼ້ານີ້ແຫຼະພີ່ນ້ອງ ເຂົາເຈົ້າກໍກຽມເຄື່ອງ ໄປແຫ່ບັ້ງໄຟນີ້ຕ້ອງໄດ້ມີເຊິງບໍ່? ມີເຊິງ ມີຫຍັງບໍ່? ເຊິງອະ ບໍ່ມີຕີກອງເນາະ. ຕີກອງບໍ່ມີ ປີນີ້ເຂົາບໍ່ເຮັດ ປີນີ້ ບໍ່ເຮັດ ປີນີ້ບໍ່ເຮັດ ປີນີ້ ໂອ້ ຕີກອງແດ່ ປິວ ບໍ່ເຮັດແຕ່ ໂອ້ຍ ເອົາຜູ້ສາວນ້ອຍນີ້ແຫຼະ. ໂອ້ຍ ມີແຕ່ຄົນງາມໆ ພີ່ນ້ອງ ມີແຕ່ຄົນງາມ ໜ່ວຍສິລະປະເດີ ເປັນໜ່ວຍສິລະປະວ່າຊັ້ນເດີພີ່ນ້ອງ. ໂອ້ຍ ງາມຄັກ. ຄວາມເວົ້າຄວາມວ່າກໍຈະຕ່າງກັນໄດ໋ພີ່ນ້ອງ ຈະເປັນ ແຕ່ລະທ້ອງຖິ່ນເນາະ ການປາກການເວົ້າກໍແຕກຕ່າງກັນໄປ. ຄຳຫຼ້າກໍຊິເອົາຜູ້ສາວນີ້ມາໃຫ້ພີ່ນ້ອງເບິ່ງ. ງາມບໍ່? ງາມ ງາມ. ສາໄປແລ້ວ ສາໄປແຕ່ເຊົ້າແລ້ວ ສາໄປແຕ່ເຊົ້າແລ້ວ ແຕ່ເຊົ້ານີ້ແປວ່າໄປແຕ່ເຊົ້າໆຫັ້ນນະພີ່ນ້ອງ ໄປແຕ່ເຊົ້າແລ້ວແມ່ນໄປແຕ່ເຊົ້າ. ໂອ້ຍ ຜູ້ສາວກໍຍັງ ຜູ້ສາວກໍກຽມບໍ່ແລ້ວເທື່ອເດ້. ຜູ້ສາວຍັງກຽມບໍ່ແລ້ວເທື່ອເນາະ. ແລ້ວກໍກຽມລຽບຮ້ອຍແລ້ວເດ້ພີ່ນ້ອງເອີຍ ຂຶ້ນລົດກັນແລ້ວ ຂຶ້ນລົດໝົດທຸກຄົນແລ້ວເນາະ. ກຽມເຄື່ອນຂະບວນແລ້ວ ເພື່ອໄປເຊິ່ງບັ້ງໄຟຢູ່ທີ່ວັດໂນນຫີນແຮ່ເດ້ພີ່ນ້ອງ. ປາດ ເຂົາເຈົ້າກໍຈະພາກັນນຸ່ງສິ້ນແຕ້ມ ເຕັມເລີຍ ຄັນນີ້ເຕັມເລີຍ ຄັນນີ້ນະ ຜູ້ແຊຜູ້ສາວ ເຫັນບໍ່? ພາກັນໄປເດີ ເດີ ເດີ ພີ່ນ້ອງ. ໄປພີ່ນ້ອງ ພີ່ນ້ອງ ຊິພາໄປເບິ່ງເດີ່ນບັ້ງໄຟເດີພີ່ນ້ອງເອີຍ ກຳລັງຍ່າງໄປ ເຫັນບໍ່? ແຕ່ວ່າເດີ່ນຫົນທາງບ່ອນໄປບຸນບັ້ງໄຟນີ້ກໍແກ່ແຕ່ຝົນບໍ່ຕົກ. ນີ້ກໍຈະເປັນປ້າຍເດີພີ່ນ້ອງ ບຸນບັ້ງໄຟ. ໄປເລີຍ ໄປເລີຍປະທານ ແລ້ວປະທານຕໍ່ເລີຍເດີ ແລ້ວປະທານຕໍ່ເລີຍ ໄປເລີຍເນາະ. ຢູ່ກາເຟບໍ່ເຫັນເນາະ ເພາະວ່າເປັນໄທບ້ານ ກໍຊິຢູ່ບ້ານເບິດລະ ລົດບ້ານເຈົ້າພາບບໍ່ມີເດີ ລົດຈັກ ລົດຈັກ ລົດຈັກຄັນນັ້ນນະ ຂ້າງຫຼັງນະ ອັນຍັບອອກທາງເດີ ຍັບອອກທາງລົດເດີລູກ. ປ້າ ພີ່ນ້ອງ ຄືຊິມ່ວນຄັກ ເບິ່ງແດ່ ມີດົນຕີ ມີລົດໃສ່ດົນຕີມານີ້ລະ ປ້າດ ໂທ້ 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 ເດ້ ອັນນີ້ກໍແມ່ນພີ່ນ້ອງ ອັນນີ້ເປັນອັນນ່າ ລົດໄຟຂອງແຕ່ລະບ້ານ ບໍ່ແມ່ນ ລົດແຫ່ບັ້ງໄຟຂອງແຕ່ລະບ້ານເນາະພີ່ນ້ອງ. ໂອ້ ຫຼາຍໃຈເນາະ ສັກຫຼາຍ ຫົວໃຈບັກຫຼາຍເວີຍ ຫຼາຍບໍ່ແລ້ວຄັບ. ມາເບິ່ງ ມາເບິ່ງອັນນ່າ ເພິ່ນ ມາເບິ່ງ FC ເດີ FC.